ຮັລໂຫຼ ສະບາຍດີທຸກຄົນ, ມື້ນີ້ພົບກັບຊ່ອງຂອງນານາ My Everything. ມື້ນີ້ກໍຄົນໄດ້ເຈີກັນແລ້ວເນາະ. ມື້ນີ້ນາຈະພາທຸກຄົນໄປທ່ຽວເນາະ ຄືຄລິບທີ່ນາລົງໄປທ່ຽວຫຼວງພະບາງເນາະ ແລະຕອນນີ້ກໍຄືໄດ້ມາເຮັດຄລິບຕໍ່ເນາະ. ຊ່ວງເວລາທີ່ຫ່າງຫາຍໄປກໍຄືບໍ່ມີເວລາເນາະທຸກຄົນ, ຕອນນີ້ຫາມີເວລາເລີຍມາເຮັດຄລິບເນາະ. ມື້ນີ້ເປັນທຣິບທ່ຽວຄົນດຽວ ກໍຄືນາຫາມາເດີນທາງຮອດວັງວຽງມື້ນີ້ ແລ້ວກໍຕອນປະມານ6 ໂມງກາງຄືນເນາະ ແລ້ວຕອນນີ້ກໍມາເຖິງຫ້ອງແລ້ວ. ໂອ້ ມື້ນີ້ໂຊກດີທຸກຄົນໄດ້ນອນຕຽງຄູ່ເນາະ ແຕ່ວ່າມາຄົນດຽວໄດ້ນອນຕຽງຄູ່ ເພາະວ່າຊັ້ນເທິງນີ້ກໍຄືມີຕຽງດຽວ ແຕ່ກະເປົາເຄື່ອງຂອງນາເອົາມາຫຼາຍ ທາງຫ້ອງພັກເຂົາເນາະ ກໍເລີຍໃຫ້ພັກຢູ່ຕຽງຄູ່ເລີຍ ຈຶ່ງຈະບໍ່ເສຍເວລາຍົກເຄື່ອງ ກໍຄືໃຈດີມາກ. ຕອນນີ້ກໍມາຮອດຫ້ອງແລ້ວ ຄືຢ່າງແລກກໍຄືຕ້ອງໄປຫາຂອງກິນເນາະ ເພາະວ່າກອງທັບຕ້ອງເດີນດ້ວຍທ້ອງ ເພາະມື້ອື່ນເຮົາຈະຕະລຸຍໄປທ່ຽວກັນນັ້ນເອງ. ມື້ອື່ນອາດຈະມີທຣິບໄປຖ້ຳນາງຟ້າເນາະທຸກຄົນ. ກໍຄືນາໄດ້ຕຽມປະມານ10 ສະຖານທີ່ທ່ອງທ່ຽວໃນວັງວຽງ ກໍຄືຫາໃນກູເກີ້ນ ຫຼືວ່າຫາໃນຕິກຕັອກນີ້ແຫຼະ. ຕອນນີ້ນາຊິພາທຸກຄົນອອກໄປຊື້ເຂົ້າກ່ອນ ແລ້ວກັບມາ ແລ້ວຊິກິນເຂົ້າ ກິນເຂົ້າແລ້ວນອນ. ມື້ອື່ນເຊົ້າເຮົາຈະນັດກັນໄປປະມານ6-7 ໂມງເຊົ້າ. ດຽວມື້ອື່ນມາເຈີກັນ. ດຽວນາຈະພາທຸກຄົນໄປເຊເວັ່ນກ່ອນ. ຕອນນີ້ນາກໍລ້າງໜ້າເປັນທີ່ຮຽບຮ້ອຍແລ້ວ. ດຽວນາຈະແຕ່ງໜ້າກ່ອນ ແລ້ວຊິພາທຸກຄົນໄປກິນເຂົ້າ ແລ້ວເຮົາຈະໄປຖ້ຳນາງຟ້າກ່ອນ. ຕອນນີ້ນາກໍແຕ່ງໜ້າເສັດແລ້ວ. ດຽວນາຈະພາທຸກຄົນໄປເຊົ່າລົດຈັກເນາະ ແລ້ວກໍອອກໄປກິນເຂົ້າກ່ອນ ເພື່ອເຕີມພະລັງ ແລ້ວເຮົາຊິໄປລຸຍຖ້ຳນາງຟ້າກັນເລີຍ. ນີ້ນາມາຮອດ ສະພານຟ້າແລ້ວ ແລ້ວກໍກິນເຂົ້າຫາກັນແລ້ວເນາະ. ຕອນນີ້ນາກຳລັງຊິຍ່າງຂຶ້ນໄປຖ້ຳນັ້ນເອງ. ດຽວນາຊິພາທຸກຄົນຂຶ້ນໄປເນາະ. ຕອນນີ້ຢູ່ໃນຫ້ອງນ້ຳກ່ອນ ເຂົ້າຫ້ອງນ້ຳກ່ອນ ເພື່ອມີແຮງຈະຂຶ້ນໄປຢູ່ຖ້ຳ. ດຽວມາເຈີກັນເລີຍ ບັນຍາກາດຊິເປັນແນວໃດ. ທຸກຄົນ ຕອນນີ້ກໍຄືຍ່າງມາຮອດຖ້ຳແລ້ວ ກຳລັງຊິເຂົ້າປາກຖ້ຳເລີຍ. ອັນນີ້ສວຍ ສວຍມາກ ກໍຄືມາຄົນດຽວ ແລ້ວກໍຍ່າງຄົນດຽວ ຍັງບໍ່ເຈີຄົນເລີຍ. ສວຍມາກ ທາງໃນມັນຈະມີນ້ຳ ມີນ້ຳຢົດ ແລ້ວກໍອາກາດກໍຄືເຢັນຊຸ່ມເລີຍ. ດຽວນາຈະຍ່າງໄປຂ້າງໃນ ແລ້ວໃຫ້ທຸກຄົນຊົມບັນຍາກາດຂ້າງໃນເດີ. ອັນນີ້ກໍເປັນຄັ້ງແລກຄືກັນທີ່ນາມາ. ທຸກຄົນ ອັນນີ້ຈະເປັນ ໜ້າຈະແມ່ນຫີນເນາະທຸກຄົນ, ຫີນທີ່ເຂົາມາກອງໄວ້ເດ້. ໂອ້ ກໍຄືແບບງາມແຮງ. ທຳມະຊາດ ອັນນີ້ສຳລັບຄົນທີ່ມັກທ່ຽວທຳມະຊາດ ບອກເລີຍວ່າມັກແຮງ. ຕອນນີ້ກໍຄືເຮົາຢູ່ໃນຖ້ຳຄົນດຽວ ແລະ ຕອນນີ້ນາເຫັນຫີນທຸກຄົນ, ຫີນເຂົາຈະກອງເປັນປະມານນີ້ ນີ້ ນີ້ ກໍຄືອາກາດດີ. ທາງຫຼັງກໍຈະເປັນຖ້ຳໄປຕໍ່ໆໄປ. ດຽວເຮົາຈະພາທຸກຄົນຍ່າງໄປຕໍ່ເນາະ. ໃນຖ້ຳນີ້ເຂົາຈະເປີດໄຟໃຫ້ເຮົາເລີຍ. ທຸກຄົນ ຕອນນີ້ນາອອກມາຈາກຖ້ຳແລ້ວ. ຄືນາເປັນຄົນທີ່ມັກທ່ຽວທຳມະຊາດຫຼາຍໆ ແຕ່ທີ່ສຸດເຮົາມາເຈີແບບນີ້ກໍຄືເລີບເລີຍທຸກຄົນ. ນ້ຳຕາຊິໄຫຼ ເພາະວ່າດີໃຈ ພູມໃຈ ທີ່ຕົວເອງກ້າທ່ຽວຄົນດຽວທຸກຄົນ ແລ້ວກໍເຮັດຄລິບໃຫ້ທຸກຄົນໄດ້ເບິ່ງນຳ. ດຽວຕອນນີ້ ດຽວນາຊິກັບໄປເນາະ ແລ້ວກໍໄປຂີ່ລົດ ແລ້ວກໍກັບຫ້ອງກ່ອນ ກັບທີ່ພັກກ່ອນ ແລ້ວກໍຕອນແລງຊິປະມານ 3 ໂມງຈະອາບນ້ຳ ແລ້ວກໍຕອນ 4 ໂມງນາຈະພາທຸກຄົນໄປເບິ່ງບາລູນເນາະ. ນາຈະໄປຖ່າຍຮູບຢູ່ຫັ້ນ ແຕ່ວ່າຈະຖ່າຍບັນຍາກາດໃຫ້ທຸກຄົນເບິ່ງເນາະ ແຕ່ວ່ານາຈະບໍ່ຂຶ້ນບາລູນເດີ້ ຢ້ານຄວາມສູງ. ດຽວເຮົາຄ່ອຍມາເຈີກັນ ດຽວເຮົາຄ່ອຍມາເຈີກັນນະ ບາຍບາຍ. ຕອນນີ້ທຸກຄົນ ນາມາຮອດຜາເງິນແລ້ວ. ຕອນນີ້ກຳລັງຊິພາທຸກຄົນຍ່າງຂຶ້ນໄປ. ອັນນີ້ຫາກະຍ່າງຂຶ້ນແຕ່ລຸ່ມຮອດເທິງນີ້ເນາະ. ຕອນນີ້ເປັນເວລາ 3 ໂມງທຸກຄົນ ກໍຄືບໍ່ມີໃຜ ມີແຕ່ນາຄົນດຽວຊິຍ່າງຂຶ້ນໄປ. ຂໍຫາຍໃຈກ່ອນ ເມື່ອຍທຸກຄົນ. ດຽວຮອດເທິງຈຸດຊົມວິວແລ້ວນາຊິຖ່າຍໃຫ້ທຸກຄົນເບິ່ງເດີ້ ວິວບັນຍາກາດທຸກຄົນ. ໃນທີ່ສຸດທຸກຄົນ ນາກໍມາຮອດແລ້ວ. ກວ່າຈະຮອດກໍຄືແທບຊອກຕາຍເລີຍ. ເບິ່ງທາງ ດຽວນາຈະຖ່າຍບັນຍາກາດໃຫ້ທຸກຄົນເບິ່ງນະທຸກຄົນ. ຕອນນີ້ກໍຄືປະມານ 4 ໂມງແລງທຸກຄົນ ແດດຮ້ອນ ຂຶ້ນມາຄົນດຽວກໍຄືບໍ່ມີໃຜແລ້ວ. ຕອນນີ້ກໍຄືນາກຳລັງຈະຍ່າງລົງໄປ ກຳລັງຊິກັບແລ້ວເນາະທຸກຄົນ. ຕອນທີ່ນາຂຶ້ນມາກໍຄືບໍ່ມີໃຜ ແລ້ວມັນຈະມີຮ້ານຂາຍເຄື່ອງຢູ່ດ້ານເທິງນະ ໜ້າຈະມີແບບສອງຜົວເມຍເຂົາຢູ່ນັ້ນ. ແລ້ວຕອນນີ້ນາລົງໄປພໍດີເຈີຝຣັ່ງສອງຄົນເນາະ ຍິງໜຶ່ງຊາຍໜຶ່ງ ເຂົາກຳລັງຂຶ້ນໄປເນາະ. ຕອນວ່າຂຶ້ນໄປບໍ່ມີຄົນ ແຕ່ລົງໄປກໍຄືມີຄົນກຳລັງຂຶ້ນມາສອງຄົນ. ວ່າຕອນນີ້ກໍປະມານ 4 ໂມງແລງແລ້ວ ເຂົາຈະປິດປະມານ 6 ໂມງນີ້ແຫຼະ. ນາກໍເລີຍຮີບຂຶ້ນໄປ ແລ້ວກໍຮີບຖ່າຍຮູບ ແລ້ວກໍລົງມາ. ຕອນນີ້ກຳລັງຊິຍ່າງລົງ ເຮົາຊິກັບແລ້ວ. ຕອນນີ້ຂໍອະນຸຍາດຍ່າງລົງກ່ອນ ເພື່ອຄວາມໄວເນາະທຸກຄົນ ເພາະມັນດຶກ ມັນເລີ່ມຊິຄ່ຳແລ້ວ. ດຽວໄປເຈີກັນເນາະ. ທຸກຄົນ ຕອນນີ້ນາກຳລັງຈະຍ່າງຂຶ້ນໄປນ້ຳຕົກເນາະ. ໂອ້ ອາກາດກໍຄືດີ ທຳມະຊາດກໍຄືເລີດ. ຕອນນີ້ນາມາຊ່ວງປະມານ 9 ໂມງ ຄົນຈະບໍ່ຄ່ອຍມີຫຼາຍເນາະ ເບິ່ງຕາມລົດຈອດເນາະທຸກຄົນ. ແຕ່ຖ້າປະມານຕອນທ່ຽງໜ້າຈະມີຫຼາຍເນາະ. ຮີບມາໄວເນາະຄົນ ເພາະວ່າຄົນຫຼາຍມັນຈະຖ່າຍຮູບບໍ່ງາມປານໃດເນາະ. ຕອນນີ້ນາກຳລັງຍ່າງໄປແລ້ວ ດຽວພາທຸກຄົນຊົມບັນຍາກາດນ້ຳຕົກ ກໍຄືງາມແຮງ. ດຽວມາເຈີກັນ. ຕອນນີ້ເຮົາກຳລັງຍ່າງກັບແລ້ວ ກໍຄືນ້ຳຕົກສວຍມາກ ງາມແຮງທຸກຄົນ. ຢາກໃຫ້ທຸກຄົນມາລອງທ່ຽວວັງວຽງທຸກຄົນ ອາກາດຄືດີ ແບບຢາກຈະແນະນຳເລີຍ ສຳລັບຄົນທີ່ມັກທ່ຽວທຳມະຊາດ ກໍຄືແນະນຳເລີຍວ່າເປັນວັງວຽງເນາະ. ແລະສຳລັບຄົນທີ່ຢາກທ່ຽວແບບບູຮານອີ່ຫຍັງຕ່າງໆ ແນະນຳເປັນຫຼວງພະບາງເນາະ. ວ່າແຕ່ລະສະຖານທີ່ມັນຈະແຕກຕ່າງກັນ ແຕ່ວ່າກໍດີທັງສອງສະຖານທີ່ເລີຍເນາະ. ຕອນນີ້ນາມາຢູ່ວັງວຽງໄດ້ປະມານ 3 ມື້ແລ້ວເນາະ ສາມມື້ສີ່ມື້ແລ້ວ. ດຽວນາຂໍອະນຸຍາດຍ່າງລົງກັບກ່ອນ. ກາເຟຕິ ກາເຟ ກາເຟ.